ສະບາຍດີ ຕິກນະຄະ ເພື່ອສຸຂະພາບ ແລະ ຄວາມງາມ. ດຽວມື້ນີ້ຕິກຈະມາສອນການອອກກຳລັງກາຍທີ່ເຮົາສາມາດເຮັດໄດ້ເວລາເຮົາໄປເດີນທາງ ຫຼືວ່າໃນສະຖານທີ່ທີ່ແບບວ່າມັນບໍ່ກວ້າງຫຼາຍ ເນື້ອທີ່ແຄບ ແຕ່ເຮົາກໍຍັງສາມາດອອກກຳລັງກາຍບໍລິຫານ ໂຕທີ່ເຮົາຈະເຮັດໃນມື້ນີ້ແມ່ນການບໍລິຫານຂາ ໃຊ້ເວລາທັງໝົດ 15 ນາທີ 10 ຫາ 15 ນາທີ ແລ້ວແຕ່ ຄັນຜູ້ໃດທີ່ແບບວ່າບໍ່ມີເວລາຫຼາຍ ເຮົາກໍຈະຫຍໍ້ການເຮັດແຕ່ລະເຊັດລົງ ແຕ່ຜູ້ໃດທີ່ມີເວລາຫຼາຍກໍອາດຈະເພີ່ມຂຶ້ນ ແລ້ວແຕ່ເນາະ ແລ້ວແຕ່ຄວາມເງື່ອນໄຂຂອງແຕ່ລະຄົນ. ຂັ້ນຕອນໃນການກ່ອນເຮົາທີ່ຈະອອກກຳລັງກາຍຂາ ເຮົາກໍຕ້ອງມີການວອມອັບຮ່າງກາຍ ເພື່ອກະຕຸ້ນໃຫ້ຮ່າງກາຍເຮົາຕື່ນຂຶ້ນມາ ຕື່ນເນາະ. ຕອນຕິກເຮັດນີ້ກໍຈະປະມານ 6 ໂມງເຊົ້າ ມັນຍັງມືດໆຢູ່ເນາະ. ອັນນີ້ການແກວ່ງແຂນໄປແຂນມາ ມັນເປັນການກະຕຸ້ນ ການ ເຂົາເອີ້ນ awakening muscle ເຮັດໃຫ້ກ້າມເນື້ອເຮົາຕື່ນໂຕເນາະ ແລ້ວກໍທັງບໍລິຫານແຂນສ່ວນເທິງພ້ອມ ຫາຍໃຈຄຶ່ງທ້ອງ ຫາຍໃຈເຂົ້າດັງເປົ່າອອກປາກ ພະຍາຍາມຄຶ່ງທ້ອງໄວ້ເນາະ. ທ່ານີ້ເຮົາຈະໄດ້ ເຂົາເອີ້ນວ່າລົດໄຂມັນໃນບໍລິເວນຂາ ທັງຂາດ້ານນອກ ແລະ ດ້ານໃນ. ພະຍາຍາມບໍ່ເໜັງໂຕເນາະ ໃຫ້ເອົາແຕ່ແຖວຂາຂຶ້ນໄປ ແຖມໄດ້ລົດໄຂມັນບໍລິເວນຂ້າງຂອງຊ່ວງໂຕພ້ອມ. ເຮົາຈະເຮັດຂ້າງລະ 30 ຄັ້ງ. ສຳລັບທ່າຕໍ່ໄປ ແມ່ນເຮົາຈະ ເຂົາເອີ້ນວ່າກ້າວຂ້າງ ເຮົາຈະກ້າວຂ້າງມາ ແຕ່ວ່າຫຍໍ້ຫົວເຂົ່າ ບໍ່ໃຫ້ຫົວເຂົ່າກາຍປາຍຕີນ. ທ່ານີ້ເຮົາຈະ ອັນນີ້ຕິກສາທິດໃຫ້ເບິ່ງກ່ອນເນາະ ແຕ່ວ່າເຮົາຈະມີການປະສົມປະສານລະຫວ່າງຫຍໍ້ເຂົ່າລົງມາ ຂຶ້ນມາແລ້ວເຮົາເຕະ ຂຶ້ນມາແລ້ວເຕະເນາະ ເລີ່ມເລີຍ. ໂຕນີ້ມັນຈະໄດ້ທັງການລົດພວກບໍລິເວນຂາດ້ານໃນດ້ານນອກພ້ອມ ແລະກະຍັງຊ່ອຍໃນການກະຊັບກົ້ນ ຫຼືວ່າຮອບກົ້ນເນາະ ຜູ້ໃດທີ່ມີກົ້ນໃຫຍ່ກົ້ນຍ້ອຍ ໄຂມັນອ້ອມບໍລິເວນຫຼັງຂາຫຼາຍເນາະ ເພາະວ່າມັນຈະເຮັດໃຫ້ຊ່ວງກົ້ນຂອງເຮົາມັນກະຊັບໂຕຂຶ້ນ ແລະເບິ່ງແບບເບິ່ງຊັດຂຶ້ນ ເຮົາມີກົ້ນມີຫຍັງເນາະ. ສຳຄັນຢ່າໃຫ້ຫົວເຂົ່າກາຍປາຍຕີນເວລາທີ່ເຮົາຫຍໍ້ລົງ. ເຮົາຕ້ອງພັກກິນນ້ຳກ່ອນ. ການກິນນ້ຳ ການດື່ມນ້ຳຕອນເຊົ້າ ດື່ມໃຫ້ໄດ້ປະມານຈັກ 1 ລິດຫາລິດເຄິ່ງ ເພາະວ່າຫຍັງ ມັນຈະຊ່ອຍໃຫ້ເຮົາ ຜູ້ໃດທີ່ທ້ອງຜູກ ຜູ້ໃດທີ່ວ່າບໍ່ມັກໄປຫ້ອງນ້ຳ ທ້ອງຜູກແຕ່ເຊົ້າ ລອງພະຍາຍາມຝຶກໃຫ້ຮ່າງກາຍເຮົາເລີ່ງເບິ່ງ. ທ່າທີສາມ ເປັນການ ຖ້າຜູ້ໃດມີຕັ່ງ ເອົາຕັ່ງຂຶ້ນມາເນາະ ກໍຄືເຕະຂຶ້ນ ຢຽບຂຶ້ນ ແລ້ວກໍທັງໄດ້ແຂນ ໄດ້ຂາ ໄດ້ໜ້າຂາ ແລະ ຫຼັງຂາພ້ອມ. ຄືທີ່ຕິກໄດ້ເວົ້າເນາະ ຖ້າຜູ້ໃດທີ່ແບບວ່າເລີ່ມໃໝ່ໆ ອາດຈະເຮັດທ່າລະ ແທນທີ່ 30 ເຮົາກໍອາດຈະເຮັດຂ້າງລະ 10 ແລ້ວຈຶ່ງຄ່ອຍໆເພີ່ມຂຶ້ນເປັນ 15 20 25 30 ຫຼືຫຼາຍຂຶ້ນໄປກວ່ານັ້ນກໍໄດ້ ແລ້ວແຕ່ຜູ້ໃດມີເວລາ. ໂຕນີ້ຈະນັບສອງຂາແມ່ນຮອບໜຶ່ງເນາະ. ເຮົາຈະບໍ່ນັບວ່າຂາໜຶ່ງ ສອງ ສາມ ເຮົາຈະບໍ່ນັບແບບນີ້ ເຮົາຈະນັບ ໜຶ່ງ ສອງ ອັນນີ້ແມ່ນການນັບຂອງຕິກເນາະ ນັບແບບນີ້ ຮອບໜຶ່ງ. ທ່າຕໍ່ໄປແມ່ນທ່າເຕະໜ້າເຕະຂ້າງເນາະ. ທ່ານີ້ແມ່ນໄດ້ແຮງບັນດານໃຈມາຈາກການທີ່ເຮົາເຄີຍໄປ ຕິກເຄີຍໄປເຂົ້າ ເຂົາເອີ້ນວ່າອີ່ຫຍັງເກາະ ຄິກບັອກຊິງ ມັນຈະປະສົມປະສານລະຫວ່າງໄທໂບກັບຄິກບັອກຊິງເນາະ. ກໍຄືແບບກາງໆ ບໍ່ແມ່ນແບບຊົກມວຍເລີຍ ແລ້ວກໍບໍ່ແມ່ນໄທໂບເລີຍ ຈະເປັນປະສົມປະສານ. ໄດ້ມີໂອກາດໄປເຮັດນຳໂຄຊທີ່ລາວມີຊື່ສຽງຜູ້ໜຶ່ງ ບໍ່ຈື່ຊື່ລາວລະ ມີຊື່ສຽງແຕ່ວ່າລືມຊື່ລາວ. ແຕ່ວ່າທ່ານີ້ມັນຈະເປັນທ່າທີ່ຊ່ອຍໃນເລື່ອງຂອງ ເຂົາເອີ້ນວ່າກະຕຸ້ນການໄຫຼວຽນຂອງເລືອດບໍລິເວນຂາເຮົາ ຕັ້ງແຕ່ກົກຂາຮອດບີແຂ້ງເລີຍ. ເຂົາເອີ້ນວ່າມັນຈະຊ່ອຍເຮັດໃຫ້ ເຂົາເອີ້ນວ່າໄຂມັນທີ່ຢູ່ຊັ້ນເລິກຂອງຂາເຮົາ ມັນຈະແບບກະຕຸ້ນໃຫ້ມັນແບບວ່າອອກມາເຮັດວຽກ ອອກມາໃຊ້ເນາະ ເພື່ອທີ່ຈະເຮັດໃຫ້ໄຂມັນ ຫຼືວ່າທີ່ຢູ່ຊັ້ນເລິກ ຫຼືວ່າທີ່ມັນຝັງຢູ່ ມັນລົງຍາກໆເນີ້ຍ ມັນຈະແບບວ່າອອກມາ ເພື່ອທີ່ເຮົາໄດ້ກະຊັບມັນໃຫ້ມັນນ້ອຍລົງ ນ້ອຍລົງເນາະ. ພັກໜ້ອຍໜຶ່ງ ພັກຫາຍໃຈໜ້ອຍໜຶ່ງ. ຕໍ່ມາຈະເປັນການບໍລິຫານ ກໍຄືວ່າກະຊັບຊ່ວງບໍລິເວນສະໂພກ ແລະ ຂານັ້ນແຫຼະ ແຕ່ວ່າເຮົາກໍຈະແຕ້ມເປັນຮູບວົງມົນເຄິ່ງໜຶ່ງ. ພະຍາຍາມເຮັດໂຕໃຫ້ຊື່ໆ ເຄິ່ງກ້າມທ້ອງ ຫາຍໃຈເຂົ້າດັງ ເປົ່າອອກປາກ ຄືຕິກໄດ້ເວົ້າເນາະ. ຕໍ່ໄປຈະເປັນການຍົກຂາຂຶ້ນມາທາງໜ້າ ແລ້ວເຮົາກໍຈະຂວ້າງໄປທາງຂ້າງເນາະ. ໂຕນີ້ກໍຄືມັນຈະເນັ້ນໃນເລື່ອງຂອງການກະຊັບວົງຂາດ້ານໃນ ໃຫ້ມັນກະຊັບໂຕເຂົ້າ. ຖ້າຜູ້ໃດທີ່ວ່າບໍ່ສາມາດຊົງໂຕໄດ້ ຫຼືວ່າຍັງເລີ່ມຕົ້ນໃໝ່ໆ ເຮົາອາດຈະເອົາຕັ່ງມາໄວ້ທາງຂ້າງ ເບື້ອງກົງກັນຂ້າມກັບຂາທີ່ເຮົາເຮັດ ເພື່ອທີ່ຈະຈັບ ຫຼືວ່າຈັບຝາເຮືອນໄວ້ ເພື່ອພະຍຸງການຊົງໂຕຂອງເຮົາເນາະ. ການບໍລິຫານຂາເຫຼົ່ານີ້ເບິ່ງ ຄືມັນບໍ່ຍາກ, ທີ່ຈິງມັນກໍບໍ່ຍາກ ຖ້າເຮົາແບບວ່າເຮັດໄປເລື້ອຍໆ ແຕ່ວ່າຜົນທີ່ໄດ້ຮັບ ມັນແບບ ມັນດີເກີນຄາດເນາະ. ທ່າຕໍ່ໄປຈະເປັນທ່າເຕະກັບຄືນມາທາງຫຼັງເນາະ, ເຮົາຈະເຮັດຄ້າຍໆທ່າເມື່ອກີ້ນີ້, ແທນທີ່ຈະເຕະເອົາຂຶ້ນທາງໜ້າໄປທາງຫຼັງ, ເຮົາຈະເຮັດທາງຫຼັງມາທາງໜ້າ. ສ່ວນທ່າໂຕນີ້ ເຮົາຈະໃຊ້ແມັດ, ເຮົາຈະມີຜ້າປູໂຍຄະ ຫຼືວ່າຜ້າເຊັດໂຕ ຫຼືວ່າຢູ່ບ່ອນທີ່ວ່າມັນບໍ່ແຂງຫຼາຍ ເຊີເຟສມັນນຸ່ມ, ເປັນການບໍລິຫານຂາດ້ານໃນ ເອົາຂຶ້ນມາ. ສ່ວນທ່ານີ້ກໍຈະເປັນການບໍລິຫານສະໂພກ ຕົ້ນຂາດ້ານນອກ. ທ່ານີ້ມັນຈະໄດ້ທັງຫຼັງຂາເນາະ, ທັງຫຼັງຂາ ສະໂພກ ທັງຂ້າງ ແອວ ທັງຂ້າງພ້ອມ. ດຽວເຮົາຈະມາ ເຂົາເອີ້ນວ່າ ເຮົາຈະມາເອົາແອວທັງຂ້າງໜ້ອຍໜຶ່ງ ຄັນເຮົາຊິເຮັດແບບເມື່ອກີ້ນີ້ເນາະ. ເຮົາຈະເຮັດທ່ານີ້ກໍໄດ້ ຫຼືທ່າຍົກຂຶ້ນແບບເມື່ອກີ້ກໍໄດ້. ດຽວ ທີ່ຈິງແລ້ວຖ່າຍວິດີໂອມື້ນີ້ແມ່ນອັດທັງວິທີເຮັດຂາ, ທ້ອງ ແລ້ວກະກົ້ນພ້ອມເນາະ. ແຕ່ວ່າມັນຈະເປັນຄລິບທີ່ລວມທັງໝົດຈະໃຊ້ເວລາປະມານຢູ່ຊົ່ວໂມງໜຶ່ງ ເພາະຕິກອອກກຳລັງກາຍມື້ລະຊົ່ວໂມງປະມານນັ້ນເນາະ. ແຕ່ວ່າຕິກຈະເຮັດເປັນສາມວິດີໂອ ເພື່ອບໍ່ໃຫ້ມັນຍາວ ກໍຄືວິດີໂອທີໜຶ່ງກໍແມ່ນໂຕນີ້ເນາະ ກໍຄືບໍລິຫານຂາ, ແອວ, ສະໂພກ. ວິດີໂອທີສອງ ຕິກຈະເຮັດເປັນສຳລັບບໍລິຫານໜ້າທ້ອງ, ຫຼັງ. ວິດີໂອທີສາມຈະເປັນບໍລິຫານໃນເລື່ອງຂອງຍົກກະຊັບກົ້ນ, ສະໂພກ, ສ້າງກ້າມເນື້ອ ແລະ ຍົກກະຊັບກົ້ນ ແລະ ສະໂພກເນາະ ກໍຈະເປັນຢູ່ສາມຢ່າງ. ສ່ວນແຂນບໍ່ໄດ້ເຮັດຫຼາຍ ເພາະວ່າເວລາທີ່ເຮົາອອກກຳລັງກາຍ ສ່ວນຫຼາຍເຮົາຈະໃຊ້ແຂນໄປພ້ອມຢູ່ແລ້ວ ເພາະສະນັ້ນ ມັນຈະໄດ້ແຂນຢູ່ແລ້ວເນາະ. ນອກເສຍຈາກວ່າມັນຈະເປັນມື້ທີ່ເຮົາຈະຫຼິ້ນແຂນຫຼາຍຂຶ້ນ ຈັ່ງຊີ້ຕິກກໍຈະເຮັດທ່າແຂນເພີ່ມ. ແຕ່ວ່າວິດີໂອການບໍລິຫານແຂນຕິກກໍໄດ້ເຮັດອອກມາຫຼາຍອັນແລ້ວເນາະ ກໍລອງກັບເຂົ້າໄປເບິ່ງຄືນ ຢູ່ໃນບັນດາຄລິບວິດີໂອທີ່ຕິກເຮັດຜ່ານມາ. ແລະ ຜູ້ໃດທີ່ວ່າຢາກໄດ້ສາຍແບນ ກະລໍຖ້າໜ້ອຍໜຶ່ງ ເດືອນ 6 ມີວາງຈຳໜ່າຍແນ່ນອນເນາະ. ສັ່ງເຮັດພິເສດ ເພາະວ່າຢາກໃຫ້ທຸກຄົນໄດ້ໃຊ້ຄຸນນະພາບທີ່ດີ ກະເພື່ອຕົວເອງ ແລະ ຄອບຄົວນຳເນາະ. ມາຮອດນີ້ໃກ້ຊິແລ້ວແລ້ວ ດຽວໄປຕິດຕາມວິທີອອກກຳລັງກາຍທ້ອງຕໍ່ເລີຍ.